ເນາະ ມື້ນີ້ຂ້າພະເຈົ້າກະຊິໄດ້ມາເຮັດສີໝວກກັນນັອກໄມ້ ແລ້ວກະຈະມາບອກວິທີເນາະ ສຳລັບຄົນທີ່ບໍ່ຮູ້ຈະເຮັດເນາະ. ອັນນີ້ກະແມ່ນໝວກກັນນັອກທີ່ຈະເຮັດເນາະ ກະຕ້ອງມ້າງນວມໄມ້ຫຍັງອອກມາກ່ອນລະອຽດດີໆກ່ອນເນາະ ຕາມຮູບເລີຍ. ອັນນີ້ກະຈະເປັນສີ ມີສີດຳ ສີປອນ ແລ້ວກະແລັກເກີເນາະ ສາມສີ. ອັນນີ້ແມ່ນສະຕິກເກີຕົບແຕ່ງຕ່າງໆເນາະ. ດຽວເຮົາຈະໄປເບິ່ງຂັ້ນຕອນຕ່າງໆ ຕາມວິດີໂອນີ້ເລີຍ ໄປຮັບຊົມກັນເລີຍ. ຂັດແລ້ວ ແລ້ວກະລ້າງອະນາໄມຕາກແດດໃຫ້ມັນແຫ້ງກ່ອນ. ເນາະ ຫຼັງຈາກຂັດແລ້ວໄປແລ້ວ ແລ້ວກະເອົາສະກັອດເຈ້ຍມາຕິດສ່ວນທີ່ບໍ່ຢາກໃຫ້ສີຖືກ ບໍ່ໃຫ້ສີເຂົ້າໄປໃນໝວກໄດ້ ກະຕິດຫຳໆປະມານນີ້. ແລ້ວກະກຽມເປີດສີໄດ້ເລີຍ. ສີແລກ ຊິທາສີປອນ ສີຮອງພື້ນ. ຮອບແລກຕາຍກ່ອນ 15 ນາທີ. ເນາະ ເຮົາຈະມາພົ່ນຮອບທີສອງ ເຮົາຈະຄ່ອຍໆເກັບລາຍລະອຽດໄປເທື່ອໜ້ອຍເທື່ອໜ້ອຍເນາະ. ຮອບນີ້ຕ້ອງໃຈເຢັນໆ. ຫຼັງຈາກຮອງພື້ນໄດ້ສາມຮອບ ແລ້ວກໍມາລົງສີແທ້ ທີນີ້ລົງສີດຳຈັກສອງຮອບ ສາມຮອບ. ສີຮອບທີສອງ ເກັບລາຍລະອຽດ. ເອົາເນາະ ເຮົາມາສີດຮອບສຸດທ້າຍ ເກັບລາຍລະອຽດ. ຂັ້ນຕອນສຸດທ້າຍກໍລົງແລັກເກີ ຖືວ່າຈົບ. ເນາະ ເປັນຈັ່ງໃດເນາະ ຫຼັງຈາກເຮັດໄດ້ແລ້ວເນາະ ກໍສະພາບກໍເປັນຕາມນີ້ເນາະ ງາມເນາະ ສວຍງາມຫຼາຍ ໜ່ວຍດຽວ Limited Edition ເນາະ. ຖ້າຜູ້ໃດມັກກະເຮັດຕາມໄດ້ເນາະ ລາຍລະອຽດເພີ່ມເຕີມຈະຂຽນໄວ້ description ທາງລຸ່ມ YouTube ເນາະ. ເປັນຈັ່ງໃດກໍຖ້າມັກກໍກົດໄລ ກົດແຊ ກົດຕິດຕາມໃຫ້ແດ່ເນາະ ເພື່ອເປັນແນວທາງສຳລັບຄົນງົບໜ້ອຍ ຢາກໄດ້ໝວກງາມໆເນາະ ກໍສາມາດເຮັດເອງໄດ້ທີ່ບ້ານເນາະ. LA Racing ກໍຕ້ອງຂໍລາໄປກ່ອນເນາະ.